ກິດຈະກຳແຂ່ງຂັນກິລາບານເຕະສີ່ຕົວເມືອງ ຄຳນັບຮັບຕ້ອນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 56 ປີ ຂຶ້ນຢ່າງເປັນຂະບວນຟົດຟື້ນ. ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນຄົບຮອບ 56 ປີ ກໍຄືວັນທີ 5 ເມສາ ປີ 1961 ຫາວັນທີ 5 ເມສາ 2017 ກອງບັນຊາການປ້ອງກັນຄວາມສະຫງົບເມືອງເຊໂປນໄດ້ຈັດງານແຂ່ງຂັນສ້າງຂະບວນການກິລາສີ່ຕົວເມືອງ ຄື ເມືອງເຊໂປນເຈົ້າພາບ, ເມືອງພີນ, ເມືອງວິລະບູລີ ແລະ ເມືອງນອງ ໃນວັນທີ 5 ເມສາ 2017 ທີ່ຜ່ານມາ, ເຊິ່ງຈັດຂຶ້ນທີ່ເດີ່ນກິລາເມືອງເຊໂປນ ແຂວງສະຫວັນນະເຂດ ໂດຍການເຂົ້າຮ່ວມທ່ານ ວົງໄຊ ໄຊຍະຈັກ ຮອງເລຂາພັກເມືອງ, ຮອງເຈົ້າເມືອງເຊໂປນ, ທ່ານພັນໂທ ຄຳພາ ຄຳມະວົງ ຄະນະປະຈຳພັກເມືອງ, ຫົວໜ້າກອງບັນຊາການ ປກສ ເມືອງເຊໂປນ, ມີບັນດາທ່ານຫົວໜ້າຄະນະກອງບັນຊາການ ປກສ ສີ່ຕົວເມືອງ, ຫ້ອງການອ້ອມຂ້າງ ພ້ອມດ້ວຍນັກກິລາເຂົ້າຮ່ວມຈຳນວນຫຼາຍ. ການແຂ່ງຂັນກິລາໃນຄັ້ງນີ້ມີສອງປະເພດຄື ກິລາບານເຕະ ແລະ ກິລາເປຕັງ. ແຕ່ລະປະເພດແມ່ນມີສີ່ທີມນັກກິລາເຂົ້າຮ່ວມແຂ່ງຂັນ. ຜົນຂອງການແຂ່ງຂັນກິລາສາຍເປຕັງທີໜຶ່ງ ແມ່ນກອງບັນຊາການ ປກສ ເມືອງເຊໂປນ ໄດ້ຮັບຂັນໜຶ່ງໜ່ວຍພ້ອມເງິນຈຳນວນ 300,000 ກີບ, ທີສອງ ກອງບັນຊາການ ປກສ ເມືອງວິລະບູລີ ໄດ້ຮັບເງິນ 200,000 ກີບ, ທີສາມ ກອງບັນຊາການ ປກສ ເມືອງນອງ ໄດ້ຮັບເງິນສົດ 150,000 ກີບ ແລະ ລາງວັນຊົມເຊີຍ ກອງບັນຊາການ ປກສ ເມືອງພີນ ໄດ້ຮັບເງິນສົດ 100,000 ກີບ. ສາຍເປຕັງ ສາຍຊາວໜຸ່ມ ທີໜຶ່ງ ກອງບັນຊາການ ປກສ ເມືອງພີນ ໄດ້ຮັບຂັນໜຶ່ງໜ່ວຍພ້ອມເງິນສົດຈຳນວນໜຶ່ງ, ທີສອງ ກອງບັນຊາການ ປກສ ເມືອງວິລະບູລີ, ທີສາມ ກອງບັນຊາການ ປກສ ເມືອງນອງ ແລະ ລາງວັນຊົມເຊີຍ ກອງບັນຊາການ ປກສ ເມືອງເຊໂປນ. ການແຂ່ງຂັນກິລາບານເຕະ ສາຍຊາວໜຸ່ມທີໜຶ່ງ ແມ່ນກອງບັນຊາການ ປກສ ເມືອງເຊໂປນ ໄດ້ຮັບຂັນໜຶ່ງໜ່ວຍພ້ອມເງິນສົດຈຳນວນ 1 ລ້ານກີບ, ທີສອງ ກອງບັນຊາການ ປກສ ເມືອງພີນ ໄດ້ຮັບເງິນສົດ 500,000 ກີບ, ທີສາມ ກອງບັນຊາການ ປກສ ເມືອງນອງ ໄດ້ຮັບເງິນສົດ 400,000 ກີບ ແລະ ລາງວັນຊົມເຊີຍໄດ້ແກ່ ກອງບັນຊາການ ປກສ ເມືອງວິລະບູລີ ໄດ້ຮັບເງິນສົດ 300,000 ກີບ. ເປັນກຽດຂຶ້ນມອບລາງວັນໃນຄັ້ງນີ້, ທ່ານ ວົງໄຊ ໄຊຍະຈັກ ຕາງໜ້າ ໜຶ່ງ ສອງ ສາມ ແລະ ຊົມເຊີຍຂຶ້ນຮັບສອງໜ້າ ບັນດາແຂກເຂົ້າຮ່ວມເປັນສັກຂີພະຍານນຳດ້ວຍ. ທັງນີ້ກໍເພື່ອເປັນການສ້າງຂະບວນການຄຳນັບຮັບຕ້ອນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 56 ປີ ແລະ ເພື່ອເປັນການຮັດແໜ້ນຄວາມສາມັກຄີຮັກແພງລະຫວ່າງກຳລັງປ້ອງກັນຄວາມສະຫງົບສີ່ຕົວເມືອງໃຫ້ແໜ້ນແຟ້ນຍິ່ງຂຶ້ນ.